ສິນເນາະ ເທົ່າກັບຫຍັງ? ເທົ່າກັບໜີ້ສິນເນາະ ໜີ້ສິນນີ້ແມ່ນ liability ເນາະ ບວກທຶນ ທຶນກໍແມ່ນ owner equity ເນາະ ຫຼືຈະ OE ກໍໄດ້ ເປັນທຶນ ຫຼືວ່າຕົວ E ກໍໄດ້ ແຕ່ສ່ວນຫຼາຍຄັນໃສ່ E ລະນະ ມັນຢາກມາຕິດພັນກັບ expense ເນາະ expense ກໍຄືລາຍຈ່າຍຕົວນີ້ ຫຼືວ່າລາຍຮັບເປັນ revenue ຫຼື income ນະ. ນີ້ ສະນັ້ນນະ ສົມຜົນເນາະ ຊັບສິນເທົ່າໜີ້ສິນບວກທຶນນະ ບວກທຶນນະ ມັນຈະເປັນພື້ນຖານໃນການສ້າງຖານະການເງິນ ທີ່ເຮົາວິເຄາະກັນມາໃນຊົ່ວໂມງກ່ອນເນາະ. ເຊິ່ງໃນນັ້ນເນາະ ເວລາເບິ່ງບັນຊີນະ ເຂົາຈະເບິ່ງຕາມຫຼັກເນາະ ໃຫ້ວິເຄາະກັນແບບນີ້. ຄັນວ່າຊັບສິນໝູນວຽນນີ້ ຢູ່ຫຼັກໜຶ່ງໝົດ ຢູ່ຫຼັກໜຶ່ງໝົດ ວ່າຫຼັກໜຶ່ງນີ້ຈະມີຫຍັງແດ່ ກໍໄລ່ໆໄປໂລດ ໃຫ້ເບິ່ງແຕ່ຫຼັກທາງໜ້າເນາະ ແລ້ວໜຶ່ງນີ້ຈະແຕກໄປ 11 12 13 14 ຈະແຕກໄປຈັ່ງຊີ້ ແລ້ວກະ 11 ນີ້ກໍແຕກໄປອີກ ຍ່ອຍໄປອີກ ໝາຍຄວາມວ່າຍິ່ງເລກມັນຫຼາຍນະ ມັນຍິ່ງຍ່ອຍໄປ ຍ່ອຍໄປນະ ປະມານນີ້ນະ. ສະນັ້ນ ຖ້າເປັນຫຼັກສອງນີ້ ໝາຍຄວາມວ່າຊັບສິນບໍ່ໝູນວຽນ ທຸກໆຊັບສິນໝູນວຽນນະ ຈະມາໄປຢູ່ກຸ່ມທີສອງນີ້ໝົດ ບັນຊີທຶນ ຈະແມ່ນຫຼັກສາມເນາະ ອັນສີ່ນີ້ແມ່ນພວກໜີ້ສິນ. ແຕ່ເຮົາກໍຈະພິຈາລະນາແບບນີ້ ຖ້າໜີ້ສິນໃດທີ່ເປັນໜີ້ສິນໝູນວຽນເນາະ ໜີ້ສິນໝູນວຽນຫັ້ນນະ ຄືໜີ້ສິນທີ່ເຮົາຕ້ອງຊຳລະພາຍໃນໄລຍະເວລາບໍ່ເກີນ 1 ປີນະ ແມ່ນໃຫ້ເບິ່ງແຕ່ 40 ຫາ 46 ເນາະ. ແຕ່ຖ້າວ່າເປັນໜີ້ສິນທີ່ເກີນ 1 ປີຂຶ້ນໄປເນາະ ເອີ້ນວ່າບໍ່ໝູນວຽນຫັ້ນນະ ແມ່ນໃຫ້ມາເບິ່ງ 47 ຫາ 49 ຈະເປັນຕົວນີ້ ຈະແຍກ ແຕ່ມັນກໍແຍກຈັບຄູ່ກັນຄືກັນເນາະ ຊັບສິນໝູນວຽນກັບໜີ້ສິນໝູນວຽນນີ້ ກໍຕົວນີ້. ສ່ວນວ່າໜີ້ສິນບໍ່ໝູນວຽນຕົວນີ້ນະ ກໍມາຈັບຄູ່ກັບຕົວນີ້ ນີ້ ເວລາເຮົາເບິ່ງເລື່ອງຊັບສິນກັບໜີ້ສິນນະ. ສ່ວນຕົວທຶນແມ່ນຕົວນີ້ເນາະ ທີ່ວ່າເຮົາໃຊ້ວິເຄາະສັດສ່ວນຂອງເຈົ້າຂອງຫັ້ນນະ ມັນຈະເປັນຕົວນີ້ ກໍຄືຕົວບັນຊີຫຼັກສາມ. ສ່ວນຫົກກັບເຈັດນີ້ ຕາມນັ້ນເລີຍເນາະ ລາຍຈ່າຍກໍຫົກ ບັນຊີຫຼັກເນາະ ແມ່ນລາຍຈ່າຍຫົກ ຫົກກໍແຕກເປັນ 61 62 63 ຕາມເນື້ອໃນ ໄລ່ໄປແລ້ວເນາະ ກໍຈະມີຕົວໃດແດ່ ກໍຈະຍ່ອຍໆໄປອີກເນາະ. ກໍຊັ້ນມາເບິ່ງຮູບແບບຂອງການຍ່ອຍ ອັນນີ້ແມ່ນບັນຊີທົ່ວໄປເນາະ ລະຫັດທົ່ວໄປ ສັນຍະລັກທີ່ໃຊ້ຂັ້ນ ແລ້ວກໍລະຫັດຍ່ອຍ. ອັນນີ້ເປັນອົງປະກອບຂອງບັນຊີເນາະ ບັນຊີທີ່ເຮົາໃຊ້ພາຍໃນ ຄືລະຫັດຫຼັກແມ່ນຕົວນີ້ ຕົວຢ່າງລະຫັດຫຼັກນະ 1011 ນີ້ນະ ແມ່ນບັນຊີເງິນສົດເນາະ ເງິນສົດນີ້ແມ່ນເງິນສົດໃນຄັງເປັນເງິນກີບ ເງິນສົດໃນຄັງເປັນເງິນກີບ 1011 ແລ້ວຍ່ອຍເນາະ ຕົວສັນຍະລັກນີ້ນະ ສັນຍະລັກທີ່ເຮົາຈະໃຊ້ຍ່ອຍນີ້ ສ່ວນຫຼາຍນິຍົມໃຊ້ມີຈ້ຳເນາະ ມີຂີດ ມີສະແລັກ ຫຼືວ່າບໍ່ໃສ່ຫຍັງເລີຍເນາະ ບໍ່ໃສ່ຫຍັງເລີຍນະ ຄືວ່າຕໍ່ໄປເລີຍ ເຫັນບໍ່ ບາງບໍລິສັດນະ ແບບນີ້ເນາະ ຈ້ຳຍ່ອຍກໍຈ້ຳຈັ່ງຊີ້ 1011.01 ຫຼືຊິເປັນຂີດກໍ 1011 ຂີດນະ ຫຼືຊິວ່າບໍ່ມີສະແລັກ ບໍ່ມີຫຍັງເລີຍນະ ກໍເປັນຕົວນີ້ ກໍຕໍ່ກັນເລີຍ ຫຼືອາດຈະໃຊ້ຕົວອັກສອນກໍໄດ້ນະ ມາຂັ້ນ ກໍບໍ່ໄດ້ຜິດເດີ ໂດຍຫຼັກແລ້ວກໍບໍ່ໄດ້ຜິດນະ ຫຼັກການບັນຊີວິສາຫະກິດ ຖ້າເພິ່ນໃຊ້ຕົວໃດກໍໄດ້ ແຕ່ຕ້ອງກຳນົດໃນລະບຽບນະ ເພື່ອໃຫ້ເປັນຫຼັກການເນາະ ຫຼັກການອັນດຽວກັນ ເພື່ອໃຫ້ເປັນລະບົບ ບໍ່ແມ່ນວ່າຢາກໃສ່ຍ່ອຍແນວໃດກໍໄດ້ ຕົວໜຶ່ງໃສ່ຈັ່ງຊີ້ ຕົວໜຶ່ງລະປ່ຽນໝູນກັນໄປຕະຫຼອດ ບໍ່ໄດ້ນະ ມັນຕ້ອງມີເກນໃນການອອກຜັງ. ມີຄຳຖາມ ເພິ່ນຖາມເຂົ້າມາເນາະ ວ່າລະຫັດເຮົາເອົາມາຈາກໃສ ມາໃສ່ ມາໄວ້ ກໍຄືລະຫັດຕົວນີ້ມາຈາກຜັງລວມເນາະ ຜັງລວມຂອງບັນຊີ ບັນຊີທີ່ກົມບັນຊີເອົາໃຫ້. ມາເບິ່ງເນາະ ຜັງລວມເນາະ ແນວທາງຂອງຜັງລວມນີ້ ມາເຂົ້າໄດ້ເນາະ ເບິ່ງຜັງລວມກັນເດີ ມີຫຍັງແດ່ ດຽວເຮົາຈຶ່ງໃຊ້ໂປຣແກຣມເນາະ ຈຶ່ງໃຊ້ໂປຣແກຣມ. ເຂົ້າມາເລີຍເດີ ຢູ່ໃນໜ້າເວັບໄຊເນາະ ນີ້ເຮົາກໍເຂົ້າມາໜ້າ ເປີດໜ້າໃໝ່ເນາະ ເຂົ້າມາເວັບໄຊປະກາຍທິບເນາະ ເຂົ້າມາເວັບໄຊປະກາຍທິບ ແລ້ວກໍມາພິມຄຳວ່າຜັງບັນຊີ ຜັງບັນຊີເນາະ ແລ້ວກໍເອັນເຕີເນາະ ມັນຈະມີຜັງປຽບທຽບມາໃຫ້ແບບນີ້. ອັນນີ້ຕາມລະບົບໃໝ່ເນາະ ສະເພາະແຕ່ລະບົບໃໝ່ ມີໄຟລ໌ໃຫ້ດາວໂຫຼດໄດ້ PDF ເອົາໄປເກັບໄປເບິ່ງໄດ້ເນາະ. ແລ້ວກໍແບບນີ້ແມ່ນສົມທຽບສາມລະບົບຍ້ອນຫຼັງ ລະບົບ 2020 2009 92 ຄອມແພເບິ່ງວ່າມັນແມັບປິ້ງກັນແນວໃດເນາະ ຈະເບິ່ງຕົວນີ້. ອັນນີ້ແມ່ນທາງທະນາຄານທີ່ໃຊ້ຂອງປັດຈຸບັນນີ້ ແລ້ວກະອັນນີ້ເປັນການອະທິບາຍເນາະ ໃນການວາງຜັງ. ມາເບິ່ງໂຕພາບລວມນີ້ຊະເນາະ ຜັງບັນຊີຂອງຕາມກົມເນາະ ຕາມກົມບັນຊີອອກມານີ້ເປັນປຶ້ມເນາະ ເປັນປຶ້ມຫົວໜຶ່ງໄດ້ເປັນເຫຼັ້ມ. ຕົວນີ້ຈະມີຄຳອະທິບາຍເນາະ ຈະມີຄລິບໃຫ້ເບິ່ງ. ນີ້ດາວໂຫຼດໄດ້ ກໍເປັນລັກສະນະນີ້ ດາວໂຫຼດເອົາໄປໄວ້ເກັບໄວ້ໃນຄອມໃນມືຖືໄວ້. ແຕ່ການໂຫຼດກໍຊິຂຶ້ນກັບສັນຍານແດ່ເດີເນາະ ສັນຍານໃຜໄວແດ່ກໍຊິໄດ້ ເພາະມັນເປັນຂໍ້ມູນ ມັນເປັນປຶ້ມເປັນຫົວພຸ້ນເນາະ ມັນກໍເລີຍໃຊ້ເວລາໜ້ອຍໜຶ່ງ.